ກະຂໍຝາກເຖິງນັກສອບເສັງເນາະ ທີ່ເສັງຈົບຊັ້ນໃນສົກຮຽນ 2024-25 ນີ້ ຕັ້ງໃຈສອບເສັງໃຫ້ໄດ້ຄະແນນສູງໆເນາະ ເພາະວ່າດຽວນີ້ນີ້ ທາງພະແນກກໍໄດ້ມີທຶນຕ່າງປະເທດມາໃຫ້ພວກເຮົາເປັນຈຳນວນຫຼາຍເນາະ. ສຳລັບທຶນເນາະ ທີ່ທາງພະແນກສົ່ງໃຫ້ເນາະ ອັນໜຶ່ງລະແມ່ນທຶນທີ່ນັກຮຽນໄດ້ໃບປະກາດແດງ, ອັນສອງລະແມ່ນໄດ້ຄະແນນ 7 ຂຶ້ນເມືອ. ການສອບເສັງຈົບຊັ້ນ ມ.7 ໄດ້ເລີ່ມຂຶ້ນຢ່າງເປັນທາງການໃນວັນທີ 18 ມິຖຸນານີ້ ແລະ ຈະດຳເນີນໄປຈົນເຖິງວັນທີ 20 ກ່ອນເຂົ້າຫ້ອງສອບເສັງ. ທີມຂ່າວພວກເຮົາໄດ້ນຳເອົາບັນຍາກາດສອບເສັງຂອງນ້ອງໆນັກຮຽນ ມ.7 ທີ່ໂຮງຮຽນ ມສ ໜອງບອນ ເຊິ່ງເປັນໜຶ່ງໃນສາມສູນຂອງເມືອງໄຊເສດຖາ ທີ່ໄດ້ຖືກເລືອກໃຫ້ເປັນສູນສອບເສັງຈົບຊັ້ນ ມ.7. ພິທີດັ່ງກ່າວໃຫ້ກຽດເປີດງານໂດຍ ທ່ານ ປັນຍາ ກິ່ນອາພອນ ຕາງໜ້າຈາກພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ທ່ານ ສົມສະໜິດ ໄຊຊະນະວົງ ຮອງຫົວໜ້າຫ້ອງການສຶກສາເມືອງໄຊເສດຖາ ແລະ ທ່ານນາງ ແສງພະຈັນ ພິມມະຈັກ ອຳນວຍການໂຮງຮຽນ ມສ ໜອງບອນ ພ້ອມດ້ວຍຄະນະ ຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ແນ່ນອນວ່າ ນີ້ຄືເວລາຂ້າມຜ່ານຈາກມັດທະຍົມສູ່ຮົ້ວມະຫາວິທະຍາໄລ ຫຼື ບາງຄົນກໍໄປຮຽນວິຊາຊີບຕາມຄວາມຝັນທີ່ນ້ອງໄດ້ວາດໄວ້. ນ້ອງທຸກຄົນແມ່ນມີຄວາມຕັ້ງໃຈບຸກບືນເພື່ອໃຫ້ໄດ້ຄະແນນດີໆ, ໂດຍສະເພາະໃບປະກາດແດງ ເພື່ອຫວັງຍາດເອົາທຶນເພື່ອໄປຮຽນຕໍ່ໃນວິຊາຊີບ. ກ່ອນຈະໄປເບິ່ງບົດສຳພາດຂອງນ້ອງໆຈາກສີ່ໂຮງຮຽນທີ່ໄດ້ມາເສັງຢູ່ສູນແຫ່ງນີ້, ເຮົາໄປເບິ່ງບົດສຳພາດຂອງທ່ານນາງ ແສງພະຈັນ ພິມມະຈັກ ອຳນວຍການໂຮງຮຽນ ມສ ໜອງບອນ ກັນກ່ອນ. ສະບາຍດີ, ຂ້າພະເຈົ້າຊື່ອາຈານ ແສງພະຈັນ ພິມມະຈັກ, ເປັນຜູ້ອຳນວຍການໂຮງຮຽນ ມສ ໜອງບອນ, ທັງເປັນປະທານສູນສອບເສັງ ສູນ ມສ ໜອງບອນ ປະຈຳສົກຮຽນ 2024-2025 ນີ້. ພວກເຮົາຈະໄດ້ເລີ່ມສອບເສັງໃນວັນທີ 18 19 ວັນທີ 20. ສູນພວກເຮົາມີແປດໂຮງຮຽນມາສອບເສັງນຳກັນ ຄື ໂຮງຮຽນ ມສ ໜອງບອນ, ໂຮງຮຽນ ມສ ລາວຫວຽດ, ໂຮງຮຽນ ມສ ປາດຖະໜາ, ໂຮງຮຽນ ມສ ສາຍຝົນ, ໂຮງຮຽນ ມສ ພອນແກ້ວວິທະຍາ, ໂຮງຮຽນ ມສ ເມຈິຟາມ. ນັກສອບເສັງສູນ ມສ ໜອງບອນ ຂອງພວກເຮົາມີທັງໝົດ 446 ນ້ອງ, ເປັນຍິງຢູ່ 243 ນ້ອງ. ສູນສອບເສັງຂອງພວກເຮົາມີເປົ້າໝາຍສູງສຸດເນາະ ແມ່ນສາມາດສອບເສັງໄດ້ 100 ສ່ວນ 100 ເພາະໃນສົກຮຽນທີ່ຜ່ານມາ ພວກເຮົາກໍສາມາດເສັງໄດ້ 100 ສ່ວນ 100. ກະຂໍຝາກເຖິງນັກສອບເສັງເນາະ ທີ່ເສັງຈົບຊັ້ນໃນສົກຮຽນ 2024-25 ນີ້ ຈົ່ງພ້ອມກັນຕັ້ງໃຈຮຽນ, ຕັ້ງໃຈສອບເສັງໃຫ້ໄດ້ຄະແນນສູງໆເນາະ ເພາະວ່າດຽວນີ້ນີ້ ທາງພະແນກກໍໄດ້ມີທຶນຕ່າງປະເທດມາໃຫ້ພວກເຮົາເປັນຈຳນວນຫຼາຍເນາະ ຄືຢູ່ທາງ ສສ ຫວຽດນາມ ກະທາງ ສປ ຈີນ ເອງກະມີຫຼາຍໆເນາະ. ຂໍໃຫ້ລູກຫຼານຂອງພວກເຮົາຈົ່ງເອົາໃຈໃສ່ສອບເສັງຄັ້ງນີ້ໃຫ້ໄດ້ຮັບຄະແນນສູງໆເນາະ. ສຳລັບທຶນເນາະ ທີ່ທາງພະແນກສົ່ງໃຫ້ເນາະ ເປັນອັນໜຶ່ງລະແມ່ນທຶນທີ່ນັກຮຽນໄດ້ໃບປະກາດແດງ, ອັນສອງລະແມ່ນໄດ້ຄະແນນ 7 ຂຶ້ນເມືອເນາະ, ນັກຮຽນທີ່ສອບເສັງໄດ້ຄະແນນດີ. ສະບາຍດີ, ນ້ອງມີຊື່ວ່ານາງ ສຸລິຕາ ແກ້ວມະຫາວົງ ມາຈາກໂຮງຮຽນ ມສ ໜອງບອນ. ການຕຽມໂຕຂອງນ້ອງກ່ອນການສອບເສັງມີວິທີການແນວໃດ? ການຕຽມໂຕກ່ອນຊິມາສອບເສັງ ນ້ອງກໍຄືໄດ້ຄົ້ນຄວ້າໃນແຕ່ລະປີທີ່ຜ່ານມາ, ນຳເອົາບົດຄົ້ນຄວ້າທີ່ສອບເສັງແຕ່ລະປີມາຄົ້ນຄວ້າເບິ່ງຄືນ. ຄວາມຄາດຫວັງກະຄາດຫວັງວ່າຕ້ອງເສັງໄດ້ຄະແນນທີ່ດີພໍສົມຄວນ. ໃຫ້ທຸກຄົນພາກັນຄົ້ນຄວ້າຮ່ຳຮຽນ ເອົາແຕ່ລະປີມາເບິ່ງຄືນ ເພາະວ່າສ່ວນຫຼາຍມັນກໍຊິອອກແຕ່ໃນຫັ້ນ ປະມານນັ້ນ. ໂດຍ ທຸກຄົນສູ້ໆເດີ. ຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ທ້າວ ພີລະພົນ ພົນເສນາ. ນ້ອງເປັນຜູ້ໜຶ່ງທີ່ວ່າມັກຄົ້ນຄວ້າຮ່ຳຮຽນ, ນ້ອງກໍເລີຍມີການກຽມຄວາມພ້ອມໃນການສອບເສັງຄັ້ງນີ້ ໂດຍການຄົ້ນຄວ້າຕາມບົດເສັງປີເກົ່າໆທີ່ເຄີຍມັກອອກເສັງ ແລ້ວກະຈັບຈຸດພິເສດ ແລະກະປະເດັນສຳຄັນທີ່ວ່າມັກອອກເສັງໃນແຕ່ລະປີ ແລ້ວກະຄົ້ນຄວ້າໃນຈຸດນັ້ນເປັນພິເສດ ເພື່ອໃຫ້ນ້ອງມີຄວາມລຶ້ງເຄີຍ ແລ້ວກະຊຳນິຊຳນານຫຼາຍຂຶ້ນ. ສຳລັບຄວາມຄາດຫວັງໃນປີນີ້ກໍແມ່ນ ນ້ອງເອງຢາກມີຄວາມສາມາດທີ່ຈະຍາດໄດ້ໃບປະກາສະນີຍະບັດແດງ ກໍຄືໄດ້ຄະແນນ 9 ຂຶ້ນໄປທຸກວິຊາ ແລະນ້ອງເອງກະເຊື່ອໝັ້ນໃນຕົນເອງວ່າສິ່ງທີ່ນ້ອງຕັ້ງເປົ້າໝາຍໄວ້ຈະສາມາດເປັນຄວາມຈິງໄດ້ ຫາກວ່າເຮົາມີຄວາມຕັ້ງໃຈຫຼາຍພຽງພໍ. ສຳລັບໝູ່ຄູ່ຊັ້ນ ມ.7 ລຸ້ນທີ 15 ເນາະ ທີ່ວ່າກຳລັງກຽມຈະສອບເສັງຈົບຊັ້ນ ມ.7 ໃນອີກ 3 ມື້ຕໍ່ໄປນີ້ ກໍຂໍໃຫ້ທຸກຄົນສູ້ໆ. ເຂົາເຊື່ອວ່າຊັ້ນ ມ.7 ເຮົາທຸກຄົນສາມາດຍາດໄດ້ຄະແນນດີກັນທຸກຄົນ ແລະກະຂໍໃຫ້ທຸກຄົນໂຊກດີໃນການສອບເສັງ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ນັດຕະວັນ ພາງພີລະວົງ ເປັນຕົວແທນມາຈາກຫ້ອງ 71 ຂອງໂຮງຮຽນ ມສ ມິດຕະພາບລາວຫວຽດນາມ. ນ້ອງເອງກໍບໍ່ໄດ້ມີວິທີອີ່ຫຍັງຫຼາຍດອກ, ແຕ່ກະຄົ້ນຄວ້າຕາມຫົວບົດສອບເສັງຂອງແຕ່ລະປີທີ່ຜ່ານມາເບິ່ງຂອງແຕ່ລະປີຫັ້ນແຫຼະ, ກໍເລີຍເພື່ອຊິກະກຽມມາເສັງໃນປີນີ້. ມື້ນີ້ກໍເປັນມື້ເສັງຂອງ ມ.7 ເນາະ, ຄວາມຄາດຫວັງຂອງແຕ່ລະຄົນກະຢາກສອບເສັງໃຫ້ໄດ້ໃບປະກາດແດງ, ນ້ອງເອງກໍເຊັ່ນດຽວກັນ. ຝາກໝູ່ເພື່ອນທຸກຄົນຕັ້ງໃຈຮ່ຳຮຽນສຶກສາຄົ້ນຄວ້າຂອງຫົວບົດແຕ່ລະປີທີ່ອອກມານັ້ນແຫຼະ, ກະບໍ່ຮູ້ວ່າຊິອອກອີ່ຫຍັງຄືກັນ, ກໍເລີຍເບິ່ງຂອງແຕ່ລະປີທີ່ຜ່ານມາ. ສະບາຍດີ, ນ້ອງຊື່ ອັງກີ ແກ້ວຫານາມ ມາຈາກໂຮງຮຽນສາຍຝົນ, ມາສອບເສັງຢູ່ໂຮງຮຽນ ມສ ໜອງບອນ. ສຳລັບນ້ອງແມ່ນການຄົ້ນຄວ້າບົດຮຽນ ຈະອ່ານແລ້ວຊິເນັ້ນການຈື່ຈຳ ແລ້ວອ່ານຫຼາຍໆກ່ອນ ເພື່ອໃຫ້ມັນຈື່ ໂດຍ ແລ້ວກະນອນບໍ່ເກີນ 10 ໂມງ ໂດຍ. ຄວາມຄາດຫວັງໃນການສອບເສັງຈົບຊັ້ນປີນີ້ ນ້ອງຕັ້ງເປົ້າໄວ້ແນວໃດ? ສຳລັບນ້ອງແມ່ນຂໍໃຫ້ຜ່ານໄປໄດ້ດ້ວຍດີ, ຖ້າຮຽນມາເບິດປີ ກະຖ້າໄດ້ໃບປະກາດແດງ ກະຈະເປັນຂອງຂວັນທີ່ດີທີ່ສຸດເລີຍ. ສຳລັບເສັງຈົບຊັ້ນ ກະຂໍໃຫ້ທຸກຄົນເຮັດໃຫ້ດີທີ່ສຸດ, ເພາະວ່າໃນຄັ້ງໜຶ່ງທີ່ເຮົາໄດ້ເປັນນັກຮຽນ ກະຂໍໃຫ້ປະສົບຜົນສຳເລັດໃນການເສັງ ໂດຍ. ຂໍຂອບໃຈ. ສຳລັບການສອບເສັງຈົບຊັ້ນ ມ.7 ຈັດເປັນ 22 ສູນສອບເສັງ, ຈຳນວນນັກສອບເສັງທັງໝົດ 9,164 ຄົນ, ຍິງ 4,755 ຄົນ, ຫ້ອງສອບເສັງ 446 ຫ້ອງ, ສະເລ່ຍຫ້ອງລະ 21 ຫາ 25 ຄົນ, ແຕ່ລະຫ້ອງນັ່ງໂຕະລະໜຶ່ງຄົນ. ຈຳນວນກຳມະການຍາມຫ້ອງທັງໝົດ 1,231 ຄົນ, ເຊິ່ງໄດ້ຈັດຢູ່ແຕ່ລະເມືອງດັ່ງນີ້: ເມືອງຈັນທະບູລີ ສອງສູນສອບເສັງ, ເມືອງສີໂຄດຕະບອງ ສາມສູນສອບເສັງ, ເມືອງໄຊເສດຖາ ສາມສູນສອບເສັງ, ເມືອງສີສັດຕະນາກ ສອງສູນສອບເສັງ, ເມືອງນາຊາຍທອງ ສອງສູນສອບເສັງ, ເມືອງໄຊທານີ ມີຫົກສູນສອບເສັງ, ເມືອງຫາດຊາຍຟອງ ໜຶ່ງສູນສອບເສັງ, ເມືອງສັງທອງ ໜຶ່ງສູນສອບເສັງ, ເມືອງປາກງື່ມ ສອງສູນສອບເສັງ. ສຸດທ້າຍນີ້ ຂໍໃຫ້ນ້ອງໆສອບເສັງຜ່ານໝົດທຸກຄົນ, ທີ່ສຳຄັນໃຫ້ໄດ້ຄະແນນດີໆໝົດທຸກຄົນເດີ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.